ສຸກສະບາຍດີ ສຸຂີຈະເລີນພອນ ສັດທາຍາດໂຍມຜູ້ທີ່ເຂົ້າມາເບິ່ງມາຊົມຄລິບວິດີໂອ ຈາກເຟສບຸກສ່ວນໂຕຂອງພະອາຈານ ນັນທະນາກອນ ແລະກະແຟນເພຈເທດແດ່ລາວເດີມເນາະ. ມື້ນີ້ເກັບພາບບັນຍາກາດໃຫ້ຍາດໂຍມຜູ້ທີ່ເປັນ FC ຫຼືວ່າຜູ້ທີ່ເປັນແຟນຄລັບເນາະ ຜູ້ທີ່ກົດຕິດຕາມພະອາຈານ ນັນທະນາກອນ ໄດ້ເບິ່ງໄດ້ຊົມພາບບັນຍາກາດ ງານສະເຫຼີມສະຫຼອງງານບຸນປີໃໝ່ລາວ ປີໃໝ່ໄທ ຫຼືວ່າປີໃໝ່ແຄມໂບເດຍ ຢູ່ທີ່ວັດປ່າລາວພຸດທະທຳ ເມືອງໂຣເຈສເຕີ ລັດນິວຢອກ ປະເທດສະຫະລັດອາເມລິກາ. ມື້ນີ້ ປີນີ້ເນາະ ຖືວ່າເປັນປີໜຶ່ງອີກທີ່ມີຄວາມຄຶກຄື້ນເບີກບານມ່ວນຊື່ນ ຕາມປະເພນີວັດທະນະທຳລາວເຮົາ. ເໝືອນດັ່ງຍາດໂຍມທີ່ເຫັນໃນຄລິບງາມໆນີ້ ອັນນີ້ກໍແມ່ນຕົ້ນຜ້າປ່າ ຕົ້ນຜ້າປ່າສາມັກຄີ. ທຸກໆປີທາງວັດປ່າລາວພຸດທະທຳຂອງເຮົາ ເວລາມີງານບຸນປີໃໝ່ ງານສະເຫຼີມສະຫຼອງບຸນປີໃໝ່ ຕ້ອງຄຽງຄູ່ກັນໄປກັບບຸນທອດຜ້າປ່າສາມັກຄີເນາະ. ເໝືອນດັ່ງຍາດໂຍມທີ່ເຫັນພາບບັນຍາກາດຂ້າງໃນສາລາ ທັງຄູບາອາຈານ ຄະນະສົງພາຍໃນວັດປ່າລາວພຸດທະທຳ ພ້ອມດ້ວຍຄະນະກຳມະການ ອອກຕົນຍາດໂຍມ ພໍ່ແມ່ເຖົ້າແກ່ ຍິງຊາຍໜຸ່ມໃຫຍ່ ກໍໄດ້ລວມສະໝານສາມັກຄີກັນ ຕົກແຕ່ງເອ້ຍ້ອງຕົ້ນຜ້າປ່າ ເຈົ້າພາບເຂົ້າ ເຈົ້າພາບບໍລິວານ ກໍຂໍອະນຸໂມທະນາບຸນໃນຄວາມເສຍສະຫຼະຂອງຍາດໂຍມທຸກທ່ານທຸກຄົນເດີ ທີ່ໄດ້ລົງມາຊ່ອຍກັນເນາະ ຕັ້ງແຕ່ຫຼາຍໆເດືອນຜ່ານມາ ກຽມສະຖານທີ່ຕົກແຕ່ງເອ້ຍ້ອງ ໂດຍສະເພາະພະອາຈານຄຳມູນ ສິງທອງແປງ ເປັນຜູ້ອອກແບບ ເປັນຜູ້ອອກໄອເດຍໃນການຕົກແຕ່ງຕົ້ນຜ້າປ່າ ແລະກະພະອາຈານພາຍໃນສາມອົງກໍໄດ້ຊ່ອຍເຫຼືອກັນເນາະ ໃນສິ່ງໃດທີ່ຂາດຕົກບົກຜ່ອງກໍໄດ້ຊ່ອຍເຫຼືອ ເໝືອນດັ່ງຍາດໂຍມທີ່ໄດ້ເຫັນໃນຄລິບງາມໆນີ້ເນາະ. ເຈົ້າພາບເຂົ້າກໍແມ່ນໄດ້ຖືຕົ້ນສັບພະທົນອອກໜ້າ ເຈົ້າພາບບໍລິວານກໍຖືເປັນແບບພານພຸ້ມເນາະ ພະອາຈານຄຳມູນເພິ່ນກໍຕົກແຕ່ງໃຫ້ຍາດໂຍມໄດ້ເອົາໄປຈັບແຫ່. ອັນນີ້ເປັນຕົ້ນຜ້າປ່າແບບປະຍຸກ ແບບປະຍຸກ ແບບທັນສະໄໝ ແລ້ວກໍສວຍງາມເນາະ. ຂໍອະນຸໂມທະນາບຸນນຳພະອາຈານຄຳມູນ ແລ້ວກໍທຸກໆທ່ານທຸກໆຄົນທີ່ໄດ້ມາຊ່ອຍເຫຼືອເຫື່ອແຮງເນາະ ປະດັບປະດາຕົກແຕ່ງໃຫ້ສວຍໃຫ້ງາມ ແບບວັດປ່າລາວພຸດທະທຳເຄີຍເຮັດເຄີຍທຳມາແຕ່ລະປີແຕ່ລະປີເນາະ. ຍາດໂຍມກໍຊິໄດ້ເຫັນແຕ່ລະປີວ່າວັດເຮົາເຮັດກິດຈະກຳຫຍັງແດ່ ແລະ ຕົກແຕ່ງຫຍັງແດ່ເນາະ. ແຕ່ລະປີຍາດໂຍມກໍຊິໄດ້ເຫັນຄວາມສວຍຄວາມງາມ ແຕ່ລະປີກໍແຕກຕ່າງກັນເລັກໆນ້ອຍໆເນາະ. ຫຼັງຈາກໃຫ້ເບິ່ງພາບບັນຍາກາດ ຄວາມສວຍຄວາມງາມໃນການຕົກແຕ່ງຕົ້ນຜ້າປ່າແລ້ວ ຍາດໂຍມກໍມາທຳບຸນໃສ່ບາດ ກໍຄືມື້ວັນເສົາຜ່ານມາ ວັນທີ 10 ເດືອນພຶດສະພາ ຫຼືວ່າເດືອນເມ ເດືອນທີ 5 ສາກົນເນາະ ຄ.ສ. 2025 ຫຼືວ່າ ພ.ສ. 2568 ຍາດໂຍມກໍມາທຳບຸນຕັກບາດເນາະ ປະເພນີວັດທະນະທຳລາວເຮົາ. ເມື່ອເວລາມີບຸນ ມີການມີງານຢູ່ວັດເນາະ ຕ້ອງຄຽງຄູ່ກັນໄປກັບການໃຫ້ທານ ທຳບຸນຕັກບາດ ຫຼືວ່າໃຫ້ທານ ຮັກສາສິນ ຈະເລີນເມດຕາພາວະນາໃນແບບທີ່ວ່າຄົນລາວຊາວພຸດທີ່ນັບຖືພຸດທະສາສະໜາເນາະ ຕ້ອງຄຽງຄູ່ກັນໄປ ຄືໃຫ້ທານ ແລະກະຮັກສາສິນ ຈະເລີນເມດຕາພາວະນາເນາະ ສາມຢ່າງນີ້ຕ້ອງຄຽງຄູ່ກັບຊາວພຸດຢູ່ຕະຫຼອດເວລາເນາະ. ການທຳບຸນຕັກບາດກໍແມ່ນແບບປະເພນີລາວເຮົາ ທາງພະເຈົ້າພະສົງຄະນະກຳມະການກໍເອົາບາດເກົ້າໜ່ວຍມາຕັ້ງໃຫ້ຍາດໂຍມໄດ້ໃສ່ເນາະ ໃສ່ລູກເຕົ້າຫຼານເຫຼັນ ຜູ້ເກີດໃໝ່ໃຫຍ່ລຸນກໍຊິໄດ້ຮຽນຮູ້ ຫຼືວ່າໄດ້ເຫັນພໍ່ແມ່ພາເຮັດພາທຳເນາະ ເໝືອນດັ່ງ ບໍ່ແມ່ນວ່າຕັ້ງແຕ່ຄົນລາວຊາວພຸດ ຕ່າງປະເທດກໍມີຄືກັນ ເໝືອນດັ່ງຍາດໂຍມທີ່ເຫັນຢູ່ໃນຄລິບວິດີໂອນີ້ເນາະ. ຊາວຕ່າງຊາດທີ່ໄດ້ມີໂອກາດມາວັດມາວາ ເພິ່ນກໍມາຮຽນຮູ້ ມາທຳບຸນໃສ່ບາດແບບລາວໆເຮົາ. ຜູ້ຍິງລາວກໍແມ່ນແຕ່ງໂຕຈົບງາມສຸພາບຮຽບຮ້ອຍເນາະ ຫຼືວ່ານຸ່ງສິ້ນບ່ຽງແພເກົ້າຜົມຕາມປະເພນີວັດທະນະທຳລາວເຮົາ ແລ້ວກໍຜູ້ຊາຍກໍແມ່ນໃສ່ເຄື່ອງສຸພາບເນາະ ໃສ່ເຄື່ອງສຸພາບງາມໆຄືກັນເນາະ. ກໍຂໍອະນຸໂມທະນາບຸນນຳອອກຕົນຍາດໂຍມສູ່ຜູ້ສູ່ຄົນເດີ ຈາກທັງໃກ້ແລະໄກເນາະ ບໍ່ວ່າຊິຢູ່ໃກ້ຢູ່ໄກ ດ້ວຍຈິດໃຈໃສສັດທາເນາະ ຢາກສ້າງນ້ຳກະທຳບຸນ ຢາກມາຮ່ວມບຸນທອດຜ້າປ່າສາມັກຄີ ຢາກມາຮ່ວມບຸນສະເຫຼີມສະຫຼອງປີໃໝ່. ອັນນີ້ຂ້າງໃນສາລາໂຮງທຳເນາະ ຫຼັງຈາກຍາດໂຍມໃສ່ບາດແລ້ວ ຕັກບາດແລ້ວ ກໍແມ່ນມາທຳພິທີຢູ່ຂ້າງໃນ ຄືມີການໄຫວ້ພະລັດຕະນະໄຕ ໃນສິ່ງທີ່ເຮົາເຄົາລົບນັບຖືເນາະ. ກ່ອນຈະທຳພິທີໃນທາງພຸດທະສາສະໜາ ກໍຕ້ອງໃຫ້ຄວາມເຄົາລົບຕໍ່ພະລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງເນາະ. ໄດ້ນຳພາຍາດໂຍມໄຫວ້ພະລັດຕະນະໄຕ ກໍຄືມີ ສິລະວັດເຖົ້າແກ່ພໍ່ແມ່ ໄດ້ນຳພາລູກພາຫຼານເຮັດຕາມຈາລີດຮີດຄອງປະເພນີຂອງວັດທະນະທຳລາວເຮົາ ແບບຈົບງາມ ແລະກະລຽບງ່າຍເນາະ ເໝືອນດັ່ງຍາດໂຍມທີ່ເຫັນໃນພາບບັນຍາກາດນີ້ເນາະ ແລ້ວກໍຂໍອະນຸໂມທະນາສາທຸນຳສູ່ຜູ້ສູ່ຄົນເດີ. ຕໍ່ມາຫຼັງຈາກທຳພິທີໄຫວ້ພະລັດຕະນະໄຕ ຫຼືວ່າຕັກບາດເປັນທີ່ສຳເລັດເສັດສິ້ນແລ້ວ ອັນນີ້ກໍແມ່ນພິທີມອບໜ້າທີ່ຕຳແໜ່ງໃຫ້ກັບລູກຫຼານທີ່ມີຄວາມເສຍສະຫຼະມາເປັນນາງສັງຂານ ຫຼືວ່ານາງທັງເຈັດເນາະ ກ່ອນເຮົາຈະໄດ້ໄປທຳພິທີແຫ່ບຸນປີໃໝ່ລາວເນາະ ກໍຕ້ອງໄດ້ມອບໜ້າທີ່ໃຫ້ກັບຜູ້ໃດຜູ້ໜຶ່ງເນາະ ໄດ້ທຳໜ້າທີ່ເປັນຕົວແທນຂອງລູກທ້າວກະບິນລະພົມ ຫຼືວ່າລູກສາວພະຍາກະບິນລະພົມເນາະ ກໍຄືປີນີ້ໄດ້ລູກຫຼານລາວເຮົາຄືເກົ່າເນາະ ໄດ້ນາງມາຍລາ ແສງ ເປັນຜູ້ຮັບຕຳແໜ່ງເປັນນາງທັງເຈັດ ເປັນຕົວແທນຂອງນາງທັງເຈັດ ຫຼືວ່ານາງສັງຂານປີນີ້ ກໍຂໍຂອບໃຈນຳລູກຫຼານເນາະ ທີ່ມີຄວາມເສຍສະຫຼະ ຢາກຮຽນຮູ້ເຖິງປະເພນີວັດທະນະທຳລາວເຮົາ. ອັນນີ້ກໍຄືຂອບໃຈໂຍມແມ່ສໍສະຫວັນ ເປັນຜູ້ສອນ ເປັນຜູ້ຝຶກແອບໃຫ້ລູກຫຼານລາວໄດ້ຮຽນຮູ້ເຖິງຮີດຄອງປະເພນີວັດທະນະທຳລາວເຮົາເນາະ ແບບຈົບງາມ. ອັນນີ້ເພິ່ນມອບຕຳແໜ່ງໃຫ້ນາງມາຍລາ ເປັນຕົວແທນຂອງລູກສາວພະຍາກະບິນລະພົມ ລູກສາວພະຍາກະບິນລະພົມ ລູກສາວທັງເຈັດເພິ່ນເນາະ ໂດຍຄວາມຈົບງາມແບບລາວໆເຮົາ ອັນນີ້ແບບລຽບງ່າຍ ແຕ່ວ່າເບິ່ງແລ້ວສວຍງາມເນາະ. ອັນນີ້ກໍຄືຮີດຄອງປະເພນີວັດທະນະທຳລາວເຮົາ ຢູ່ໃສກໍຍັງບໍ່ລືມເນາະ ຍັງສືບຍັງສານ ຍັງຮັກສາສິ່ງທີ່ສວຍງາມເອົາໄວ້ໃຫ້ເຊັ່ນລູກເຊັ່ນຫຼານເນາະ ແລ້ວກໍລູກຫຼານໄດ້ກໍມາຮຽນຮູ້ຫຼາຍໆສິ່ງຫຼາຍໆຢ່າງເນາະ ໂດຍສະເພາະກໍມາວັດ ແລ້ວກໍຮຽນຮູ້ການນົບການໄຫວ້ ການກາບພະລັດຕະນະໄຕເນາະ ເໝືອນດັ່ງທີ່ຍາດໂຍມເຫັນໃນຄລິບວິດີໂອນີ້ ກໍຖືວ່າຈົບຫຼາຍງາມຫຼາຍເນາະ. ຂໍອະນຸໂມທະນາບຸນນຳລູກຫຼານເນາະ. ຫຼັງຈາກມອບໜ້າທີ່ຕຳແໜ່ງໃຫ້ກັບນາງສັງຂານແລ້ວ ກໍມາຖ່າຍຮູບລວມກັນ. ອັນນີ້ກໍຄືນາງສັງຂານແດ່ ແລ້ວກໍມີການລວມກັນກັບພວກຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຫຼືວ່າຜູ້ທີ່ສອນລູກສອນຫຼານໃຫ້ຮູ້ຈັກຮີດຄອງປະເພນີວັດທະນະທຳລາວເນາະ ຈາກລຸ້ນສູ່ລຸ້ນວ່າຊັ້ນຊະ ຈາກລຸ້ນພໍ່ລຸ້ນແມ່ກໍມາລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນຫຼອນ ເໝືອນດັ່ງຍາດໂຍມທີ່ເຫັນໃນຄລິບວິດີໂອນີ້ ໜ້າຮັກ ໜ້າຮັກ ຫຼານນ້ອຍແຕ່ງໂຕແບບຮີດຄອງປະເພນີລາວເຮົາເນາະ ແລ້ວກໍມາຖ່າຍຮູບຂ້າງນອກບາດນີ້ ຖ່າຍຮູບຂ້າງນອກກໍແມ່ນ ໂອ້ຍ ມີແຕ່ຜູ້ຈົບໆງາມໆເນາະ ຜູ້ເຖົ້າຜູ້ແກ່ກໍຈົບກໍງາມ ຜູ້ເລັກຜູ້ນ້ອຍກໍເປັນຕາໜ້າຮັກເປັນຕາແພງ ລູກຫຼານເຮົາຕຽມເນາະ ຕອນນີ້ຊິຕຽມຟ້ອນ ຫຼືວ່າສະແດງສິລະປະວັນນະຄະດີເນາະ ສະແດງສິລະປະວັນນະຄະດີແບບລາວໆເນາະ ຕອນນີ້ແຕ່ວ່າຖ່າຍຮູບລວມກັນກ່ອນ ເພື່ອເກັບໄວ້ເປັນທີ່ລະລຶກໃນປີຕໍ່ໆໄປ ເພາະວ່າກິດຈະກຳວັດປ່າລາວພຸດທະທຳແຕ່ລະເດືອນ ແຕ່ລະເດືອນເນາະ ບັນທຶກຄວາມສວຍຄວາມງາມເອົາໄວ້. ອັນນີ້ກໍຄືຍາດໂຍມຊາວຕ່າງຊາດ ຫຼືວ່າຕ່າງປະເທດ ຄົນອາເມລິກາ ຫຼືວ່າຄົນແຄມໂບເດຍ ຄົນພີ່ນ້ອງຊາວໄທ ພີ່ນ້ອງຊາວຫວຽດນາມ ພີ່ນ້ອງຊາວແຄມໂບເດຍ ພີ່ນ້ອງຊາວເບີມາ ຫຼືວ່າຊາວມຽນມາ ແລ້ວກໍຫຼາຍໆຊາດ ຫຼາຍໆສາສະໜາ ກໍແມ່ນໄດ້ເດີນທາງມາຮ່ວມສະເຫຼີມສະຫຼອງງານບຸນປີໃໝ່ລາວ ຢູ່ທີ່ວັດປ່າລາວພຸດທະທຳຂອງເຮົາ ກໍຖືວ່າມາກໜ້າຫຼາຍຕາພໍສົມຄວນເນາະ. ແລ້ວກໍມີການຖ່າຍຮູບລວມອີກເທື່ອໜຶ່ງ ແລ້ວກໍມີຍາດໂຍມທາງອາເມລິກາ ເພິ່ນກໍມາຮ່ວມຄືກັນໃນການແຕ່ງໂຕແບບປະເພນີວັດທະນະທຳລາວເຮົາ ເພື່ອຈະໄດ້ມາຮ່ວມສະເຫຼີມສະຫຼອງໃນການຟ້ອນ ໃນການສະແດງສິລະປະວັນນະຄະດີເນາະ. ມີຫຼາຍຄົນຢູ່ເດ້ ທີ່ວ່າເປັນໝູ່ເປັນຄູ່ກັນກັບເພື່ອນຄົນລາວເຮົາ ເມື່ອຄົນລາວ ວັດປ່າລາວເຮົາມີງານສຳຄັນໆ ກໍໄດ້ເຊີນເພິ່ນມາຮ່ວມນຳ ແລ້ວກໍບາງຄົນກໍມາອາສາສະໝັກ ຫຼືວ່າເປັນວາເລັນເທຍເນາະ ອາສາສະໝັກມາຊ່ວຍ ເໝືອນດັ່ງຍາດໂຍມທີ່ເຫັນໃນປັດຈຸບັນນີ້ ກໍຖືວ່າຂໍອະນຸໂມທະນາບຸນນຳທຸກຜູ້ທຸກຄົນເດີ. ອັນນີ້ຫຼັງຈາກຟ້ອນສິລະປະວັນນະຄະດີແລ້ວ ລູກຫຼານເຮົາກໍມາລຽນແຖວ ເພື່ອຈະມອບລາງວັນນ້ຳຈິດນ້ຳໃຈໃຫ້ໃນຄວາມເສຍສະຫຼະເນາະ ຈາກຄະນະວັດປ່າລາວພຸດທະທຳ ຫຼືວ່າພຸດທະສະຕີ. ເພິ່ນກໍມີພິທີມອບດອກໄມ້ໃຫ້ລູກໃຫ້ຫຼານ ເພື່ອເປັນຂວັນກຳລັງໃຈ ແລ້ວກໍຂອງຂວັນເລັກໆນ້ອຍໆເນາະ ເພື່ອພໍເປັນກຳລັງໃຈໃຫ້ລູກໃຫ້ຫຼານຜູ້ທີ່ມີຄວາມເສຍສະຫຼະ ມາຊ່ອຍວັດຊ່ອຍວາ ຫຼືວ່າຊ່ອຍສັງຄົມເນາະ ສືບສານປະເພນີວັດທະນະທຳລາວເຮົາໂດຍຄວາມຈົບງາມ. ອັນນີ້ຄືການແຕ່ງກາຍແຕ່ງໂຕ ມີແຕ່ຜູ້ຈົບໆງາມໆ ລູກຫຼານລາວເຮົາກໍດີ. ອັນນີ້ຂອບໃຈນຳຄະນະພຸດທະສະຕີວັດປ່າລາວພຸດທະທຳ ໂຍມແມ່ສໍສະຫວັນເປັນຕົວແທນໃຫ້ກັບວັດປ່າໄດ້ມອບ ລາງວັນນ້ຳໃຈກັບລູກກັບຫຼານເນາະ ຜູ້ທີ່ມາຟ້ອນສິລະປະວັນນະຄະດີ ຫຼືວ່າໂຊໃຫ້ແຂກຕ່າງທ້າວ ຊາວຕ່າງແດນໄດ້ເບິ່ງເນາະ. ເພາະວ່າມາມື້ນີ້ຫຼາຍຊາດຫຼາຍສາສະໜາ ເພິ່ນໄດ້ມາເບິ່ງ ຫຼາຍຄົນກໍມີການຍ້ອງຍໍສັນລະເສີນວ່າ ໂອ້ ປະເພນີລາວ ວັດທະນະທຳລາວ ງາມຫຼາຍ ການຟ້ອນຂອງລູກຂອງຫຼານ ການສະແດງສິລະປະວັນນະຄະດີກໍອ່ອນຊ້ອຍນຸ້ມນວນ ເບິ່ງແລ້ວເກີດຄວາມປື້ມປີຕິຍິນດີເນາະ. ອັນນີ້ແຫຼະເພິ່ນເອີ້ນວ່າ ຄົນລາວເຮົາຢູ່ໃສກໍບໍ່ລືມຮີດລືມຄອງ ບໍ່ລຶບຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ ຍັງຮັກສາຮີດເກົ່າຄອງຫຼັງ ປະເພນີວັດທະນະທຳລາວອັນດີງາມ ຮອດເຊັ່ນລູກເຊັ່ນຫຼານເນາະ. ນີ້ກໍຂໍຂອບມຸກຂອບໃຈ. ຫຼັງຈາກມອບລາງວັນນ້ຳໃຈກັບລູກກັບຫຼານແລ້ວ ຕໍ່ມາກໍແມ່ນພິທີແຫ່ນາງສັງຂານ ອັນນີ້ເປັນໄຮໄລເນາະ. ອັນນີ້ຄະນະພຸດທະສະຕີຣີ ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍ ຟ້ອນສິລະປະແຫ່ສາມຮອບ ອ້ອມພຸດທະສີມາເຮົາເນາະ. ປີນີ້ກໍຢາກຍ່າງໄກແດ່ຈັກໜ່ອຍເນາະ ແຕ່ວ່າຜູ້ບໍ່ສະດວກຍ່າງກໍແມ່ນມີລົດໃຫ້ຂີ່ເນາະ ແຕ່ກໍບໍ່ເປັນຫຍັງ ຜູ້ບໍ່ສະດວກຍ່າງກໍແມ່ນຖ້າ ຫຼືວ່າເບິ່ງ. ອັນນີ້ກໍຂອບໃຈນຳຄວາມເສຍສະຫຼະຂອງລູກຫຼານເຮົາຄືກັນ ຜູ້ມາຖືປ້າຍເນາະ. ອັນນີ້ເພິ່ນກໍມີລົດໃຫ້ຂີ່ຢູ່ເດ້ ຂັບ. ອັນນີ້ຂະບວນທຳອິດກໍແມ່ນລູກຫຼານເຮົາຖືປ້າຍ ແລ້ວກໍອັນທີສອງມາກໍແມ່ນຂະບວນແຫ່ພະພຸດທະຮູບເນາະ ແລ້ວກໍອັນທີສາມມາກໍແມ່ນຂະບວນເຈົ້າພາບເຄົ້າຖືຕົ້ນ ຫຼືວ່າສັບພະທົນເນາະ ທີ່ຕົກແຕ່ງປະດັບປະດາດ້ວຍປັດໄຈເນາະ ແລ້ວກໍຂະບວນທີສາມກໍແມ່ນເຈົ້າພາບບໍລິວານຖືຕົ້ນຜ້າປ່າໃນພານພຸ້ມ ຫຼືວ່າເປັນຮູບແບບດອກບົວທີ່ໄດ້ຈັບຈອງເປັນເຈົ້າພາບເນາະ. ພ້ອມດ້ວຍລູກຫຼານແຫ່ໄປຕາມຂະບວນຟົດຟື້ນ ແລ້ວກໍມີສຽງເພງສຽງລຳ ມ່ວນຊື່ນເບີກບານຕາມປະເພນີວັດທະນະທຳລາວເຮົາ. ຜູ້ຟ້ອນ ຜູ້ໂຮ ຜູ້ມ່ວນ ບໍ່ວ່າກັນ ອັນນີ້ເດ້ ຕ່າງປະເທດເພິ່ນກໍເຫັນອາຈານຖ່າຍກ້ອງ ເພິ່ນກໍມາຫຍອກໃຍນຳກັນເນາະ. ອັນນີ້ເປັນຄວາມມ່ວນຊື່ນ ຄວາມເຟຣນລີ ຫຼືວ່າເປັນມິດຕະພາບທີ່ດີເນາະ. ອັນນີ້ຂະບວນສຳຄັນເນາະ ກໍແມ່ນຂະບວນນາງສັງຂານ. ອັນນີ້ລູກຫຼານເຮົາກໍຂຶ້ນນັ່ງລາຊະລົດ ຫຼືວ່ານັ່ງລົດເນາະ ແລ້ວກໍມີຫົວເຖົ້າກະບິນລະພົມຕັ້ງໄວ້ທາງໜ້າ ນາງທັງເຈັດກໍນັ່ງຢູ່ເທິງລົດເນາະ. ປີນີ້ຂີ່ຫຼັງເສືອ ແຕ່ວ່າບໍ່ໄດ້ຖ່າຍເສືອໃຫ້ເບິ່ງຊ້ຳ. ອັນນີ້ກໍແມ່ນຂະບວນຟ້ອນສິລະປະວັນນະຄະດີເນາະ ພາລູກພາຫຼານມ່ວນ ໂດຍສະເພາະແມ່ປະທານ ແມ່ປານີ ຈຸລະປານ ນຳພາລູກພາຫຼານ ພາພໍ່ພາແມ່ ພີ່ນ້ອງວັດປ່າລາວ ມ່ວນຊື່ນ ເບີກບານຈິດເບີກບານໃຈ. ຜູ້ໃດມາຮ່ວມບຸນປີໃໝ່ກໍຖືວ່າໄດ້ຮັບຄວາມສຸກ ໄດ້ຮັບບຸນໄປເຕັມໆເນາະປີນີ້. ຖືວ່າມາແລ້ວດີມົກດີໃຈ ມາແລ້ວພູມອົກພູມໃຈ ສູ່ຜູ້ສູ່ຄົນ ມີແຕ່ຮອຍຍິ້ມ ມີແຕ່ສຽງຫົວເລາະເນາະ. ອາຈານເຫັນແລ້ວກໍພາກພູມໃຈນຳ ແລ້ວກໍດີໃຈນຳເບິດສູ່ຜູ້ສູ່ຄົນເນາະ. ມື້ແຫ່ຜ້າປ່າກໍລົມໆ ຈັ່ງວ່າ ຜູ້ຈັບຕົ້ນຜ້າປ່າກໍ ໂອ້ຍ ວ່າໃຈຂ້ອຍໃຈແຍງເນາະ. ອາກາດມື້ນັ້ນກໍຈຶ່ງເປັນໃຈອີ່ຫຼີ. ອາທິດຜ່ານມານີ້ ໂອ້ຍ ຝົນຕົກລິນເບິດມື້ ແຕ່ວ່າມາຮອດມື້ບຸນ ມື້ວັນເສົາວັນທີ 10 ເດືອນພຶດສະພາ ເປັນຈັ່ງບຸນ ແດດອອກ ແລ້ວກໍອາກາດກໍອຸ່ນຂຶ້ນເນາະ ປະມານໝ່ອງ 16-17 ອົງສາເຊລຊຽສເນາະ. ຖືວ່າ ໂອ້ຍ ເປັນຈັ່ງບຸນອີ່ຫຼີ ອາຈານກໍຕົກໃຈຢູ່ ເພາະວ່າໝໍ້ບຸນໂຕໃດແຮງ ຝົນລິນມາ ຝົນຕົກທຸກມື້ບໍ່ຂາດສາຍ. ສະແດງວ່າເພິ່ນໃຫ້ຄວາມຊຸ່ມເຢັນເນາະ ມາຮອດມື້ແລ້ວກໍຢຸດ ກໍຈຶ່ງວ່າ ໂອ້ຍ ດີມົກດີໃຈນຳພໍ່ແມ່ພີ່ນ້ອງໄດ້ມາມ່ວນມາຊື່ນນີ້. ໂອ້ຍ ເຫັນບໍ່ ແມ່ປະທານຟ້ອນອອກໜ້າ ແລ້ວກໍຫຼາຍຜູ້ຫຼາຍຄົນເນາະ ພຸ້ນ ແຕ່ງໂຕງາມໆ ແລ້ວກໍມາຟ້ອນເປັນລະບຽບຮຽບຮ້ອຍ. ຂໍຂອບມົກຂອບໃຈເດີຍາດໂຍມເດີ. ເຫັນບໍ່ນີ້ ຊາວຕ່າງຊາດກໍມີເດ້ນີ້ 10 ກວ່າຄົນພຸ້ນມາຟ້ອນ ມາຮຽນຮູ້ປະເພນີວັດທະນະທຳລາວເຮົາ ລູກຫຼານເນາະ ໄດ້ມາມ່ວນມາຊື່ນນຳກັນ. ເອົາ ທ້າຍສຸດກໍຂອບມົກຂອບໃຈພໍ່ແມ່ພີ່ນ້ອງຍາດໂຍມເບິດສູ່ຜູ້ສູ່ຄົນ ທີ່ທຸກທ່ານທຸກຄົນໄດ້ເດີນທາງມາຮ່ວມສະເຫຼີມສະຫຼອງງານບຸນປີໃໝ່ຢູ່ທີ່ວັດປ່າລາວພຸດທະທຳ ເມືອງໂຣເຈສເຕີ ລັດນິວຢອກ ປະເທດສະຫະລັດອາເມລິກາ. ຂໍໃຫ້ຍາດໂຍມສູ່ຜູ້ສູ່ຄົນຢູ່ດີມີໂຊກ ຢູ່ດີມີໄຊ ສຸກກາຍສະບາຍໃຈເດີ. ຄິດອັນໃດຫວັງໃດກໍຂໍໃຫ້ສຳເລັດ ສຳເລັດ ມີອາຍຸໝັ້ນຂວັນຍືນ. ພໍ້ກັນໃໝ່ປີໜ້າ ງານສະເຫຼີມສະຫຼອງປີໃໝ່ສຳລັບປີນີ້ ຂອບມົກຂອບໃຈທາງອາຈານເອງ ຂໍເປັນຕົວແທນໃຫ້ກັບຄະນະສົງ ພ້ອມດ້ວຍຄະນະກຳມະການ ຂໍຂອບມົກຂອບໃຈເບິດສູ່ຜູ້ສູ່ຄົນ ມີອາຍຸວັນນັງສຸຂັງພະລັງ ໝັ້ນຍືນ ໝັ້ນຍືນເດີ. ໂຊກດີປີໃໝ່ເດີຍາດໂຍມເດີ.